ຫຼັງສີຂາວໆຫັ້ນບໍ່ອ້າຍ? ພໍດີມີລູກຄ້າແຊັດມາວ່າ ເຮັດເຮືອນຫັ້ນແລ້ວແລ້ວ ແຕ່ວ່າຢາກໃຫ້ໄປຕົບແຕ່ງພາຍໃນໃຫ້. ດຽວພວກເຮົາກໍຊິໄປສຳຫຼວດພື້ນທີ່ຕົວຈິງນຳກັນວ່າລູກຄ້າມີຄວາມຕ້ອງການແບບໃດ ຢາກໃຫ້ເຮົາຕົບແຕ່ງແບບໃດ. ດຽວຮອດໄຊງານແລ້ວຊິຖ່າຍໃຫ້ເບິ່ງທຸກຄົນ. ຫຼັງນີ້ແມ່ນບໍ່? ແມ່ນບໍ່? ເຮີ້ຍ ຫຼືຫຼັງນັ້ນ? ມາ ຫຼັງນີ້ ຫຼັງນີ້ຕິບໍ່? ອຸດສ່າຈອດລົດ. ອໍ ໂອ້ຍ ໄມ່ທຳມະດາ. ໂອ້ ຫຼັງສີຂາວໆຫັ້ນບໍ່ອ້າຍ? ແມ່ນໆ ວິລລ່ານີ້ແຫຼະ. ບໍ່ແມ່ນຫຼັງນີ້ເດີ. ເອົາການຄັບທຸກຄົນ ດຽວພາໄປເບິ່ງນຳກັນເດີ. ງາມເນາະ. ອະນຸຍາດຖ່າຍໄດ້ບໍ່ລະອ້າຍ ບາດນີ້? ເຂົ້າມາແລ້ວ ດຽວໄປເບິ່ງນຳກັນທຸກຄົນ ດຽວຖ່າຍແຜນໃຫ້ເບິ່ງ. ສຳເລັດການສຳຫຼວດເນາະ ແຕ່ວ່າເຮົາຈະບໍ່ໄດ້ຖ່າຍທາງໃນໃຫ້ເບິ່ງ ເພາະວ່າລູກຄ້າເພິ່ນກະບໍ່ສະດວກທີ່ຈະໃຫ້ຖ່າຍປານໃດເນາະ ແຕ່ກະບໍ່ເປັນຫຍັງ. ພວກເຮົາຊິໄປອອກແບບປະເມີນລາຄາຫຍັງຕ່າງໆ ເສັດສັບເລີຍເນາະ ກໍຄືໃນຮູບແບບທີ່ລູກຄ້າຕ້ອງການ ກໍຄືວ່າຢາກໄດ້ຄວາມຫຼູຫຼາ ແບບຄລີນໆ ແບບສະບາຍຕາຢູ່ແລ້ວ ແບບເຢັນ ຕາມແບບເຮືອນເກົ່າທີ່ເຮັດມາຫັ້ນແຫຼະ. ສະນັ້ນດຽວພວກເຮົາກໍຊິກັບໄປ ແລ້ວກໍອອກແບບເປັນຈັ່ງໃດ ກໍຊິອັບເດດໃຫ້ທຸກຄົນເບິ່ງນຳກັນເດີເນາະ. ຕິດຕາມໄປເລີຍກັບບ້ານຫຼູ ຄວາມຫຼູຫຼາທີ່ທ່ານຈັບຕ້ອງໄດ້. ເຈີກັນ.